ນີ້ຂອງປາເນາະ. ເຮົາແຕ່ງແບບແຕ່ງອີ່ຫຼີເລີຍ. ໄອ້ໂພນນີ້ ປາເປັດ ສະບາຍດີພີ່ນ້ອງ ທັກທາຍສະບາຍດີ. ວັນນີ້ສອງສາວລາວມາທຳອະໄລກັນ? ສອງສາວອີກແລ້ວ ກິນຊຸມອີກແລ້ວພີ່ນ້ອງ. ຢູ່ໄຮ່ຢູ່ນາເດີພີ່ນ້ອງເດີ ມື້ນີ້ກໍໄດ້ໄຮ່ຢູ່ນາ ກຳລັງຕຽມ. ບໍ່ເຫັນເລີຍ ບໍ່ເຫັນແນວກິນ ຕ້ອງງັບລົງອີກເນາະ. ຊອຍໝາກຫຸ່ງ ສາວແທນຊອຍໝາກຫຸ່ງ ສ່ວນຂ້ອຍຊິລ້າງຜັກ. ມີຜູ້ບ່າວຫຼາຍເນາະ. ສະອອນຈຸບໂຕມີຜູ້ບ່າວເນາະເອີຍ. ເຮົາບໍ່ມີຈັກຄົນ. ຈຸບໂຕມີຜົວ ຈຸບໂຕຍັງມີຜູ້ບ່າວເນາະ. ເຕັງບໍ່ມີຜົວ ເຕັງຄືບໍ່ມີຜູ້ບ່າວເນາະ. ວ່າຈຸບເຈົ້າມີຜົວ ຈຸບເຈົ້າຄືມີຜູ້ບ່າວວະ? ເວົ້າຂວັນໄດ້ດອກ ເຮົາບໍ່ຄິດພໍດອກເນາະ. ສຸເພິ່ນພາກັນເວົ້າຂວັນຜູ້ບ່າວ ພີ່ນ້ອງເອີຍ. ເຮົາເລີດໂສດ ຜູ້ບ່າວກໍບໍ່ມີ ຄົນຄຸຍກໍບໍ່ມີ ບໍ່ມີອີ່ຫຍັງເລີຍ ເງິນກໍບໍ່ມີ ເງິນກໍບໍ່ມີ ບໍ່ມີອີ່ຫຍັງຈັກຢ່າງ. ຜັກມາແຕ່ອັນນັ້ນບໍ່ນີ້? ມັນພົ້ນທັນເອີ. ຜັກສາວແທນ ງາມເລີຍ ແຊບ. ເອົາຄວັນລາວເດີ ລາວບໍ່ເຮົາເດີ ເດີ ໂອ້ ສົ່ງໄປປຽກເລີຍ ຈອບຢູ່ປະຈັກ. ຊອມເບິ່ງຢູ່ເດີລາວ. ວັນນີ້ເຮົາຈະທຳເມນູເລືອດແປງເປັດ ພີ່ນ້ອງເອີຍ. ເປັດອີກແລ້ວມື້ນີ້ ໄຮ່ຢູ່ນາເດີມື້ນີ້. ທີ່ໜ້າຊິໄດ້ກິນນຳໝູ່ ຢູ່ຖຽງສາວຈິວ ພີ່ນ້ອງ. ຊີມເບິ່ງ. ຊື້ເບຍ ຊື້ເບຍ 100 ກໍຊຳເມີເດ້ເຮີ້ຍ. ຊື້ເບຍ ຊື້ເບຍ ເຫຼົ້າອັນນັ້ນກໍໄດ້ເຮີ້ຍ. ຊື້ເບຍ ຊື້ເບຍ ຊື້ເຫຼົ້າກໍໄດ້ ຊື້ເບຍກໍດີ. ດຽວປານນີ້ ອຸ້ຍ ບໍ່ຄ່ອຍຊິຂີ້ເຫຼົ້າປານໃດເນາະ. ໂຊຈູນະເຮີ້ຍ. ຜັກຫອມພີ່ນ້ອງ ຜັກຫອມໄວ້ໃສ່ເລືອດແປງ. ຊິມາລ້າງຜັກກະເສກໄວ້ກິນກັບຕຳບັກຫຸ່ງເນາະ. ກະເສກ ຜັກກະເສກ. ນີ້ປານນີ້ນະ ບັກຫຸ່ງເຮົາຂາດໄວ້ ຜູ້ນັ້ນນະ ຮຽບຮ້ອຍ. ຊື້ເຫຼົ້າ ຊື້ເຫຼົ້າ. ເຫຼົ້າຂາວບໍ່ເຮີ້ຍ? ເຫຼົ້າໂຊຈູເຮີ້ຍ. ມັນແພງ ມັນແພງ ເອົາເບຍເອົາ. ນີ້ມັນຕ້ອງເຫຼົ້າຂາວ. ຂາວບໍ່? ໂອ້ຍ ເຫຼົ້າປອກ ເຫຼົ້າປອກ ບໍ່ຊະ. ເຫຼົ້າປອກ ເຫຼົ້າປອກ ບັກນາວບໍ່ອຶດ. ບັກນາວບໍ່ຊິອຶດ. ເຫຼົ້າປອກ ເຫຼົ້າປອກ. ເອົາອັນນັ້ນເລີຍເດີ. ປີບ ໂຕນີ້ແຫຼະ ໂຕຊິຫົວສັກນະ. ຮະ? ເຫຼົ້າປອກ. ອ້າວ ເຫຼົ້າປອກກໍມີ ກໍເຫຼົ້າຂາວ. ມາໃສ່ກັບອັນ ເປັບຊີ ເຫຼົ້າຂາວກັບເປັບຊີ. ວ່າໃສ່ເປັບຊີມັນບໍ່ແຊບ. ໃສ່ຫຍັງ? ນ້ຳສະໄປ. ເອີ ເວົ້າຜິດ. ຈັກແຫຼະ ເຂົາ ແຕ່ຈິວພາເວົ້າ ນ້ຳສະໄປ. ເຂົາອີນີ້ເຮັດໃຫ້ກູກິນຄືວ່ານ້ຳເປັບຊີ. ຂີ້ບ້າຫຼາຍ ນ້ຳສະໄປ. ໃຜຊິໄດ້ເຄີຍກິນໃສ່ກັບເປັບຊີຈັກເທື່ອ? ນ້ຳສະໄປ ແລ້ວກໍ ເອີ ຈິວ ເອີ ຈິວນັ້ນແຫຼະພາເຮົາເວົ້າ. ເອົາເມືອນະ ຕີ 2 ໂຊດານຳເດີເຮີ້ຍ. ອີນີ້ ຕີ 2 ຂີ່ລົດຈັກມານາຜູ້ດຽວ. ຄລິບນີ້ ຄລິບນີ້ຈະວ່າມີແຕ່ຜູ້ຂີ້ເຫຼົ້າ. ຄລິບນີ້ວ່າຜູ້ຂີ້ເຫຼົ້າ. ສາວບິວນະນອນຢູ່ກາງເດີ່ນເດີ ເຈົ້າເຫຼົ້າປອກເຮັດເພິ່ນ. ແລ້ວກໍຫົວຄວັນກັນ. ຕຳໜາຍ. ເຄີຍກິນແຕ່ສະໄໝຮຽນບໍ່ໄດ້ ຕັ້ງແຕ່ ເຮົານະ ຕອນກິນເຮົາບໍ່ເປັນຫຍັງ ບັດເຮົາໄປນອນ ບັດນີ້ມັນຈຸກຂຶ້ນສີ່ເທື່ອຫ້າເທື່ອບໍ່ໄດ້ນອນ. ໄປໄດ້ ແມ່ບໍ່ຮູ້ວ່າເຫຼົ້າປອກເຫຼົ້າແປກ ແມ່ກໍເອົາແຕ່ນ້ຳຫວານມາ. ເອີ ເຈົ້າກໍຊື້ມາອີກ ໃຫ້ຊິແພງຊະບໍ່ເລີຍ. ເຫຼົ້າຂາວກໍ 20 ບາດ. ແຊບ. ເຫຼົ້າຂາວຊື່ໆເຮົານີ້. ເອີ ເຫຼົ້າຂາວກັບອັນນ້ຳສະເປັດ. ເອົາໄປ ອັນນັ້ນ ມີໂຊດາໜຶ່ງ. ເອົາຈັກຊອງກໍໄດ້. ໂຊດາ ໃສ່ຢູ່ບໍ່ໂຊດານະ? ໄປອັນເຫຼົ້າຂາວສາມຢ່າງ. ເອີ ຊິກິນເຫຼົ້າປອກໄດ້ບັດນີ້ ໂຊຈູມັນແພງ. ເອີ ມັນຊິໄດ້ແພງນະ ຊິໄດ້ໄປຊື້. ເຮີ້ຍ ບອກ ໂອ້ ບອກບໍ່ໄດ້ບໍ່? ບໍ່ມີໃຜມີເງິນບໍ່? ໂທບອກໃຜ? ຊຸມແຊວພີ່ນ້ອງເອີຍ. ວ່າຊິບໍ່ສຸກລົງໜອງ ສະວ່າງົມ ຍັງບໍ່ໄດ້ງົມຮອດຫອຍຢູ່ ຊິໄດ້ມ່ວນ ລົງມາຂີ່ເພິ່ນຂັບ ກໍໄດ້ໄປກິນເຕົາ. ກິນຍາກເດ້ຜັກອັນ ຕ້ອງໄດ້ລອກໄສ້ເພິ່ນອອກ ພີ່ນ້ອງ ກະແສກນ້ຳ ຕ້ອງໄດ້ລອກໄສ້ລອກຟອງເພິ່ນອອກ. ໃຜຊິໄດ້ລົງ ບໍ່ໄດ້ມີຫຍັງລົງ. ລົງແຕ່ເຊົ້ານີ້ ກິນມາ ໄດ້ລົງບໍ່ທັນເລີຍເດ້. ເກັບຂອງມາ ຄລິບດຽວ. ແມ່ນຫຍັງ 10 ຫຼຽນ 20 ຫຼຽນ. ຮະ ເປັນແຟນກັນເລີຍ ເປັນແຟນກັນ ຖາມມັນຄືນ ຍັງມາແລ້ວຊະບໍ່? ແມ່ນຫຍັງ ຢານະຢູ່ນຳຍາຍພຸ້ນໃດ ຢາເບົາຫວານນະ ອີແມ່ເມືອແລ້ວ. ເອົາແລ້ວ ເອີ ອາແຫຼມາສົ່ງນະເຊົ້ານີ້ນະ. ເຮົາບໍ່ຮູ້ວ່າເຂົາ ບໍ່ຮູ້ອີ່ຫຍັງ ແລ້ວກໍມາຮອດນີ້ ແລ້ວກໍມານາ ຊຸມນີ້ແຫຼະ ພວກນີ້ນະ ບໍ່ໄດ້ມີວຽກມີຫຍັງ. ແມ່ຊຸມນີ້ ກິນອີກແລ້ວ ກິນເປັດບາດນີ້ ມາແລ້ວແມ່. The Bluetooth device. ອິດສະເລ ພາສາຊາວຈິວ ເອັກສະເລ. ໂອ້ຍ ລະເລີງເນາະຄລິບນີ້ ເຫັນເນາະ. ມ່ວນກຸບພີ່ນ້ອງເອີຍ. ເພິ່ນບໍ່ຊິຢາກເຕັ້ນເຮີ້ຍ. ມັນຊິໄດ້ຄລິບຢູ່ ແຕ່ບໍ່ມື້ນີ້ມັນຊິໄດ້ແຕ່ເຕັ້ນບໍ່. ມັນຊິຍາມ ຊິອັນຄືວ່າ ບໍ່ແມ່ນຊິຄືຫົວໜ້າໄດ໋ ເມົາແລ້ວຄິດຮອດເຂົາ ເພາະວ່າຫົວໜ້າເຮົາຄືເປັນແນວນັ້ນ ບໍ່ເຄີຍຈັກເທື່ອໄດ໋ ເມົາແລ້ວຄິດຮອດເຂົາ. ເມົາແລ້ວກໍເປັນບ້າ ເວົ້າຫຼາຍ. ປ້າ ສາຍປາຕີບັດນີ້ເດັກໆເອີຍ ເຂົ້າຍິບແມ່ເບິດລູກເອີຍ. ຊິໄປຖ່າຍບັນຍາກາດໃຫ້ເບິ່ງເດີພີ່ນ້ອງ ຢູ່ໄຮ່ຢູ່ນາມື້ນີ້. ແຕ່ງແບບແຕ່ງອີ່ຫຼີເລີຍ. ບັນຍາກາດຢູ່ໄຮ່ຢູ່ນາພີ່ນ້ອງເອີຍ ບັນຍາກາດຢູ່ໄຮ່ຢູ່ນາ ບັນຍາກາດດີຄັກ. ໂອ້ ນ້ອງຟ້າໃສຢູ່ເປ ຟ້າໃສ ທຳອະໄລຄະ? ນ້ອງຟ້າໃສນອນຢູ່ເປ ເຢັນສະບາຍໃຈເສີຍເລີຍ. ພວກຄຸນທຳອະໄລກັນຄະ? ໄປກິນ ປັນເງິນກັນ ປັນເງິນກັນໄປ ປ້າ ປັນໜູແດ່. ເອົ້າ ອັນນີ້ຄ່າເຫຼົ້າ ປັນເງິນໄປຊື້ເຫຼົ້າ ໃຫ້ເຮົາບໍ່ ເອົາມານະມີ ອັນເລ ຈະເປັນແນວນີ້ ຈົກອອກມາ ບັດຊິເອົາຄືນ. ຄ່າອັນນັ້ນ ຄ່າໄຟຟ້າ ໄຟຟ້າ. ບັນຍາກາດຢູ່ໄຮ່ຢູ່ນາ ພຸ້ນນະ ເປັດຊາວຈິວພີ່ນ້ອງ. ໝູອັນນີ້ສະດຸ້ງຕຶກກຸ້ງລາວ. ບັນຍາກາດດີ ຊື້ສອງຖົງບໍ? ປາດ ແມ່ນຫຍັງອັນນີ້ນະ? ວ້າວ ເຄື່ອງດື່ມ ນ້ຳຫວານ ປາແດກ. ອ້າວ ເອີ ຄືບໍ່ເອົາແນວມາໃສ່ນຳກ່ອນເຮົາ? ມັນບໍ່ມີກະຕິກ ໃຜເມືອລະກະຕິກມາແດ່ນະ. ຊື້ສາບກ້ວຍ ກ້ວຍສາບ ຊື້ເອົາ 20 ພັນ. ໂອເຄຄ່ະ ຂອບຄຸນຄ່ະ. ຈ້າ ດຽວຊິເຂົ້າເມືອຊື້ ເຫຼືອແລ້ວເອົາຄືນມາ ກ້ວຍສາບ. ປາຟ້າໃສ ເຂົ້າໃນບ້ານປະ ໄປຊື້ເຫຼົ້າປະ ໄປຊື້ເຫຼົ້າວ່າຊັ້ນ ເປັນຕາເວົ້າເປັນຕາຢ້ານເນາະ.